ເພາະເມື່ອໄດ້ຮັບຊາບຂ່າວກ່ຽວກັບສະພາບເສັ້ນທາງແຕ່ບ້ານລະຫານ້ຳຫາບ້ານສອງຄອນໄດ້ຮັບຜົນກະທົບຈາກລົມພາຍຸວິພາ ແລະ ລົມມໍລະສຸມພັດຜ່ານ ເຮັດໃຫ້ນ້ຳໄຊບັງຫຽງລົ້ນຝັ່ງ ແລະ ໄດ້ກັດເຈາະຕາຝັ່ງໄຊບັງຫຽງ ໄດ້ຕັດຂາດເສັ້ນທາງການສັນຈອນຂອງພີ່ນ້ອງພໍ່ແມ່ປະຊາຊົນ. ດັ່ງນັ້ນ ມາໃນບ່າຍມື້ນີ້ ວັນທີ 7 ສິງຫາ ປີ 2025 ນີ້ ທ່ານ ຄຳພັນ ອິນທະວົງ ຮອງເລຂາພັກເມືອງ ປະທານຄະນະກຳມະການປົກຄອງເມືອງສອງຄອນ ພ້ອມດ້ວຍຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໂດຍໄດ້ຮ່ວມກັບທາງບໍລິສັດເປົາຈະເລີນຊັບກໍ່ສ້າງຂົວທາງຈຳກັດຜູ້ດຽວ ເຊິ່ງເປັນບໍລິສັດທີ່ຮັບຜິດຊອບເພີ່ມທະວີເອົາໃຈໃສ່ໃນການເຝົ້າລະວັງເພື່ອແກ້ໄຂບັນຫາເສັ້ນທາງເປ່ເພ ທີ່ເກີດໃນໄລຍະລະດູຝົນຢູ່ພາຍໃນເມືອງສອງຄອນ ແມ່ນໄດ້ລົງພື້ນທີ່ໄປສຳຫຼວດກວດກາເບິ່ງຕົວຈິງ ສະພາບເສັ້ນທາງແຕ່ແຍກບ້ານລະຫານ້ຳຫາບ້ານສອງຄອນ ທີ່ໄດ້ຮັບຜົນກະທົບຈາກພາຍຸວິພາທີ່ຜ່ານມາ. ເຊິ່ງການລົງຕິດຕາມກວດກາ ແລະ ເກັບກຳສຳຫຼວດໃນຄັ້ງນີ້ ເຫັນວ່າມີຫຼາຍຈຸດໄດ້ມີການເປ່ເພເສຍຫາຍຢ່າງໜັກ, ໂດຍຂໍ້ມູນເບື້ອງຕົ້ນແມ່ນມີຈຳນວນສີ່ຈຸດ ຄື ເສັ້ນທາງບໍລິເວນຟາກຫ້ວຍນາເມືອງ, ເສັ້ນທາງແມ່ນຍັງບວມເປັນຕົມແຫຼວເປັນລວງຍາວ ແລະ ມີຈຸດບໍລິເວນຮ່ອງຄຳພາ ມວນນ້ຳຈາກທົ່ງທີ່ໄດ້ໄຫຼລົງສູ່ແມ່ນ້ຳໄຊບັງຫຽງ ແມ່ນໄດ້ໄຫຼຕັດຂາດເສັ້ນທາງເປັນບໍລິເວນກວ້າງ ແລະ ກໍມີຈຸດບໍລິເວນວາງທໍ່ສາຍໃໝ່ ມວນນ້ຳຈາກທົ່ງໄຫຼລົງສູ່ແມ່ນ້ຳໄຊບັງຫຽງ ທໍ່ລອດທາງໄດ້ຖືກເສຍຫາຍ ເຮັດໃຫ້ການສັນຈອນເສັ້ນທາງແມ່ນຖືກຕັດຂາດເຊັ່ນກັນ ແລະ ກໍມີຈຸດບໍລິເວນທີ່ນ້ຳເຊກັດເຈາະເຂົ້າຫາເສັ້ນທາງ ຄວາມຍາວສະເລ່ຍຢູ່ປະມານ 50 ແມັດ ແລະ ເຮັດໃຫ້ເສັ້ນທາງຖືກຕັດຂາດເປັນບໍລິເວນກວ້າງປະມານ 30 ກວ່າແມັດ. ເຊິ່ງສະຫຼຸບແລ້ວເສັ້ນທາງການສັນຈອນທາງເຂດກຸ່ມບ້ານທີ 11 ສອງຄອນ ແມ່ນຖືກຕັດຂາດ, ການສັນຈອນໂດຍທາງລົດແມ່ນບໍ່ໄດ້, ປະຊາຊົນແມ່ນພົບກັບບັນຫາຄວາມຫຍຸ້ງຍາກ, ອາໄສການເຂົ້າສູ່ຕົວເມືອງແມ່ນນຳໃຊ້ເຮືອຈັກຂອງຊຸມຊົນທ່ຽວໄປມາ. ຕໍ່ກັບບັນຫາດັ່ງກ່າວ, ທາງການນຳຂອງເມືອງສອງຄອນ ກໍຄືທາງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ກໍຈະໄດ້ນຳເອົາບັນຫາດັ່ງກ່າວເຂົ້າຄົ້ນຄວ້າໃນໝູ່ຄະນະ ເພື່ອວາງແຜນແກ້ໄຂສ້ອມແປງສຸກເສີນຮີບດ່ວນທີ່ສຸດ, ໂດຍສະເພາະກໍແມ່ນແກ້ໄຂຈຸດທີ່ເຫັນວ່າມີການເປ່ເພໜັກ, ແນໃສ່ໃຫ້ພີ່ນ້ອງພໍ່ແມ່ປະຊາຊົນສາມາດທ່ຽວໄປມາໄດ້ສະດວກກ່ອນໃນໄລຍະລະດູຝົນນີ້.